ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທຸກທ່ານທີ່ເຂົ້າມາຊົມ ແລະ ເປັນກຳລັງໃຈໃຫ້ນະ. ມື້ນີ້ບ່າວແສງກະບໍ່ໄດ້ໄປໃສທຸກຄົນ ຢູ່ຫ້ອງຄືເກົ່າມື້ນີ້ ຢູ່ຜູ້ດຽວມື້ນີ້ທຸກຄົນ. ມັນເປັນມື້ວັນສຸກນີ້ ໝູ່ເຂົາເຈົ້າໄດ້ເມືອບ້ານນະທຸກຄົນ ເຂົາເຈົ້າລາພັກເມືອບ້ານ ຍັງແຕ່ບ່າວແສງຢູ່ຜູ້ດຽວນະ. ຕອນນີ້ບ່າວແສງກໍໄດ້ເຮັດກິນທຸກຄົນ ກະບໍ່ໄດ້ມີຫຍັງຫຼາຍແລ້ວມື້ນີ້ ໜຽນມະເຂືອທຸກຄົນ ເຮັດໜຽນມະເຂືອ ແຈ່ວມະເຂືອຫັ້ນແຫຼະ ວ່າຊິໃສ່ໄຂ່ໄກ່ທຸກຄົນ ເຮັດແບບຂອງແປກທຸກຄົນ ວ່າຊິເຮັດແບບແປກໆເລີຍນະ ອາຫານກະ ອາຫານຢູ່ກິນ ຊິກິນກັບເຂົ້າຈ້າວທຸກຄົນ. ຖືວ່າຢູ່ໃນຫ້ອງຄືເກົ່າມື້ນີ້ ອາກາດນີ້ເລີ່ມໜາວຫຼາຍມື້ເຂົາວ່າທຸກຄົນ ຈົນຮອດວັນທີ 9 ພຸ້ນແຫຼະ ກໍເລີຍບໍ່ໄດ້ໄປໃສທຸກຄົນ ມັນໄປຍາກເດ້ ລົມພັດທຸກຄົນຢູ່ນອກນະ ຈົນບໍ່ຢາກອາບຮອດນ້ຳພຸ້ນແຫຼະທຸກຄົນ. ແຕ່ຕອນນີ້ບ່າວແສງຍັງບໍ່ທັນໄດ້ອາບຊ້ຳ ຫາກະລົງມາແຕ່ເກັບຜັກ ລົງມາແຕ່ສວນທຸກຄົນ. ໄປຕິດຕາມນຳກັນທຸກຄົນ. ໃຜເຂົ້າມາກະຢ່າລືມກົດໄລ ກົດແຊ ກົດຕິດຕາມເດີທຸກຄົນເດີ. ເບິ່ງຄລິບໃຫ້ແດ່ທຸກຄົນ ເພື່ອຢາກໃຫ້ຊ່ອງຂອງບ່າວແສງຜ່ານໄວໆເດີທຸກຄົນ. ສະໜັບສະໜູນກັນແດ່ທຸກຄົນເອີຍ. ບໍ່ມີຫຍັງຈະກິນແລ້ວດຽວນີ້ກະໄດ້ ອີ່ຫຍັງກະ ເອົາ ຕິດຕາມນຳກັນທຸກຄົນ. ນີ້ທຸກຄົນ ຜັກຫຍ້າກໍບໍ່ໄດ້ມີຫຍັງຫຼາຍ ມີມະເຂືອທຸກຄົນ ແລ້ວກໍມີຜັກບົ່ວ ແລ້ວກໍຫົວຜັກບົ່ວແດງທຸກຄົນ ກັບກະທຽມກໍໄດ້ໃສ່ແລ້ວທຸກຄົນ. ນີ້ໃສ່ໃນໝໍ້ເປັນທີ່ຮຽບຮ້ອຍແລ້ວທຸກຄົນ. ໄຂ່ໄກ່ໝູ່ເຂົາເຈົ້າຍັງອອກໄປຊື້ຢູ່ທຸກຄົນ. ແລະ ຈັກໜ່ອຍເຮົາມາແກະຜັກທຽມກ່ອນທຸກຄົນ ຕອນນີ້ ແກະຜັກທຽມຊິເຮັດກິນກ່ອນ. ຊິຕົ້ມຖ້າທຸກຄົນ ເພື່ອເຮົາມາຮອດ ມາເຮັດແຈ່ວຫັ້ນແຫຼະທຸກຄົນ. ຄວາມໝາຍວ່າຫັ້ນນະ ເມນູມື້ນີ້ ວັດຖຸດິບກໍບໍ່ໄດ້ມີຫຍັງຫຼາຍທຸກຄົນ ມີແຕ່ມະເຂືອ ຜັກບົ່ວ ຫົວຜັກບົ່ວ ຜັກບົ່ວໃບ ຫົວຜັກບົ່ວແດງ ແລ້ວກະມີຜັກທຽມ ເບິດສ່ຳນັ້ນແຫຼະທຸກຄົນ. ເຄື່ອງປຸງກໍມີແຕ່ເກືອ ແປ້ງນົວແຫຼະທຸກຄົນ ຜົງຊູລົດຫັ້ນແຫຼະ. ມັນກໍບໍ່ໄດ້ມີຫຍັງຫຼາຍທຸກຄົນ ເຮົາຢາກໃສ່ແບບ ຄືຢາກກິນແບບແຊບໆ ມັນກະບໍ່ມີທຸກຄົນ. ມີສ່ຳໃດກິນສ່ຳນັ້ນ ຄືເພິ່ນວ່າຫັ້ນແຫຼະ. ໃສ່ແລ້ວທຸກຄົນ ມະເຂືອກໍບໍ່ໄດ້ຫຼາຍ ຫົກໜ່ວຍເດ້ທຸກຄົນ ທັງເບິດເກົ້າໜ່ວຍຄັບ. ຈົ່ງໄວ້ກິນມື້ອື່ນທຸກຄົນ ແຕ່ວ່າສົມມຸດວ່າກິນອັນນີ້ບໍ່ເບິດກະຕ້ອງໄດ້ຈົ່ງອີກ ຕ້ອງໄດ້ໄວ້ອີກຫຼາຍມື້ເດ້ທຸກຄົນ. ໄປຕິດຕາມພຸ້ນແຫຼະທຸກຄົນ ບັດມັນສຸກພຸ້ນແຫຼະ. ເອົ້າ ທຸກຄົນ ບັດນີ້ຮອດຂັ້ນຕອນການຕຳແລ້ວບັດນີ້ທຸກຄົນ. ແຕ່ວ່າມະເຂືອກໍສຸກແລ້ວທຸກຄົນ ນີ້ ມະເຂືອກໍໄດ້ຫົກໝາກຫຼາຍເຕີບເດ້ນີ້ທຸກຄົນ. ຕົ້ມໄຂ່ ໄກ່ຍັງບໍ່ທັນໄດ້ສຸກທຸກຄົນ. ຕຳມະເຂືອປະໄວ້ກ່ອນ ແລ້ວກະໄຂ່ສຸກ ປອກໄຂ່ ປອກໄຂ່ແລ້ວບັດນີ້ມາຕຳ ຕຳແລ້ວໃສ່ເກືອ ໃສ່ແປ້ງນົວ ແລ້ວກໍຈົບບັດນີ້ທຸກຄົນ ຖ້າກິນ ເພາະວ່າເຂົ້າກໍສຸກແລ້ວ. ຕຳກ່ອນທຸກຄົນ. ເອົາຊົງຮອງມານີ້ທຸກຄົນ ຮອງພື້ນຢ້ານກະໂຫຼມັນແຕກທຸກຄົນ ກໍເລີຍເອົາຊົງຮອງນີ້ ຊົງຮອງໄປໄວ້. ນີ້ຕຳມະເຂືອແລ້ວກະ ຂັ້ນຕອນຕໍ່ໄປແມ່ນປອກໄຂ່ ໜຽນໄຂ່ອີກ ຕຳໄຂ່ອີກທຸກຄົນ. ໂຕ ໜ້າຕາເປັນຕາແຊບແທ້ເດີ. ມີສ່ຳໃດກິນສ່ຳນັ້ນເນາະທຸກຄົນ. ໂອ້ ບໍ່ໄດ້ປອກ ບໍ່ໄດ້ລອກອອກເປືອກມັນນະ. ໂອ້ ລອກເປືອກອອກກໍດີເດ້. ແຕ່ມັນກໍແຫຼກຢູ່. ບັດນີ້ເອົາໄຂ່ອອກກ່ອນທຸກຄົນ ປົງໄຂ່ກ່ອນ. ໂອ້ຍ ອັນນີ້ກໍແຕກຊະກໍເຫັນ. ຕັກປານນີ້ເລີຍທຸກຄົນ ບໍ່ຕົກຕິເນາະ. ໂອ້ຍ ຕາມໄປເກືອເລີຍ. ໄຂ່ເຮົາຍັງບໍ່ທັນສຸກນະທຸກຄົນ ພໍດີມັນເປັນໄຂ່ລວກຫັ້ນນະ ກະຢ່າແຫຼະ ໃສ່ເລີຍ ປອກມັນທຸກຄົນ. ບັດນີ້ຮອດຂັ້ນຕອນການຊອຍຜັກບັດນີ້ທຸກຄົນ ຊອຍຜັກມາໃສ່ ຊອຍນ້ອຍໆເອົາທຸກຄົນ ແຊບ. ສະໄຕເຮັດອັນນີ້ກະແບບ ຄືເຮັດລາບປາຫັ້ນແຫຼະທຸກຄົນ ເຮັດລາບປາກ້ອຍປາຫັ້ນແຫຼະ ແຕ່ວ່າກະລາບປາຫັ້ນແຫຼະ ຊອຍນ້ອຍໆ ຕ່າງແຕ່ວ່າບໍ່ມີເຂົ້າຂົ້ວໃສ່ອັນນີ້ກໍໄດ້. ມາເດີ ມາເດີທຸກຄົນ ແຊບໆ ກິນເຂົ້ານຳກັນນີ້ ອາຫານພື້ນເມືອງບ້ານນອກ ອາຫານບ້ານນອກຄອກນານີ້ແຫຼະ ບ້ານໆເຮົາ ບໍ່ໄດ້ມີຫຍັງຫຼາຍ ລຽນມະເຂືອຄືເກົ່າແຫຼະທຸກຄົນ ກິນສອງຄົນບັດ ໃຜກໍຫຼຸດຫຸ່ນ ຫຼຸດຫຸ່ນແດ່ ກິນຕາມມີຕາມເກີດເທົ່ານັ້ນ. ເອົາເດີ ພະເຈົ້າເດີ ຢາກເອົາເດີ ກິນເຂົ້າເຈົ້າທຸກຄົນມື້ນີ້ກະ ເດີ ຂາວເດີ ລຽນມະເຂືອ ບໍ່ກ່ຽວ ບໍ່ມີເຂົ້າ. ມາເດີ ມາເດີ ກິນເຂົ້ານຳກັນ. ກິນເຂົ້າອາບນ້ຳຕິ ນ້ຳແລ້ວກໍເບິ່ງມວຍ ເຂົ້າອາບນ້ຳແລ້ວເບິ່ງມວຍທຸກຄົນ ຊີວິດ ຄົນເຂົາວ່າ ມາເຕັ້ນມາກິນເຂົ້າແລ້ວກໍກິນເຂົ້າແລ້ວກໍນອນເລີຍ ໂອ້ຍ ນອນ ເມືອມື້ນີ້ເລີຍ ເມືອຕອນເຊົ້າ. ບໍ່ ຖ້າເບິ່ງ ມັນກໍ ມັນເຊົ້າອອກມາເລີຍ. ລົດໃຜ ພໍ່ລຸງເຈົ້າບໍ່? ບໍ່ ຮະ? ມາແລ້ວມີອ້າວໜຶ່ງ ອ້າວ. ເປັນຈັ່ງໃດລົດຊາດ? ໂອເຄ. ມັນຈະບໍ່ເຜັດ. ຢູ່ຫັ້ນໜຶ່ງ ໃຊ່ ນະຕູ້ ຕູ້ແຖວ ຕູ້ຕອນນັ້ນ ກໍຊິແຄບນະ 2 ແມັດນີ້ ຍັງນະ ມັນຍາກ ມັນຍາກນະ ແບບ ມັນເກັບນະ ມັນຄື ເຄືອສຸພາບເດ້ ບັກພາບເດ້ ພໍແນ່ເລີຍ. ນີ້ທຸກຄົນ ແຈ່ວມະເຂືອ ຄືເກົ່າ ຄືເກົ່າ ແຊບໆ ບໍ່ມີຫຍັງຫຼາຍແລ້ວ ອາຫານນີ້ນະ ຄືຊີວິດ. ເປັນໜ້າຢ່າລືມກັນ ແຈ່ວມະເຂືອ ເຈົ້າເປັນນາຍ ຢ່າລືມຕ້ອງກິນແຈ່ວມະເຂືອນະເດີ. ຄືເລີຍຍັງ ບໍ່ໄດ້ຊື້ ເພິ່ນຍັງຢາກລວຍໄວ. ມະເຂືອກຳລັງໜ່ວຍດຽວອີກ ແກງກິນກັບ. ຂ້ອຍຫັ້ນກວນກິນບໍ່ອີ່ມ ໄກ່ໆ ແຕ່ນັ້ນນະ ຕົ້ມ. ແຕ່ວ່າແຈ່ວຂອງຄືເຮັດນັ້ນນະ ອັນຕົ້ມກະ ຈ້ຳແຈ່ວ ຈ້ຳແຈ່ວນະ. ເອົາແບບຂົ້ວບໍ່ມັກ ຊົ່ວໂມງ ໂອ້ ມັນກໍໄປແຕະ ບໍ່ໄປແລ້ວ ກຳລັງໄປບໍ່ໄດ້. ຈັກໂມງປະມານນີ້? 10 ໂມງ ເຄີຍປວດຜົມອະ. ຮະ? ມັນບໍ່ໄດ້ອ່ານ. ກິນເບຍນີ້ເກັບເລີຍ ຂີ່ລົດຈັກໄປບໍ່? ມັນຊື້ຂະໜົມ. ປະມານຈັກໂມງມາມື້ອື່ນ? 3 ໂມງ. ແຕ່ເຊົ້ານັ້ນບໍ່? ວັນຄານພຸ້ນມານະ. ວ່າມັນລົດຕົວະ ປະມານ ມາຫຼິ້ນຊື່ຕິ. ເມືອນຳຕິດລົດເຂົ້າຊື່ຫັ້ນແຫຼະ. ເຂົ້າຊື່ເມືອງຊົນບໍ່? ເມືອເຮົາເດີນເລີຍແຫຼະ. ພີ່ນ້ອງ ຢ່າງ ໝູ່ເຂົາເຈົ້າຊິເມືອສະຫວັນຢູ່ພຸ້ນ ເມືອມື້ອື່ນ ເມືອຕອນເຊົ້າ. ໄປວ່າງອອກມາເດີ ຂີ່ລົດສ່ວນຕົວ ຂີ່ລົດສ່ວນຕົວເມືອ ຄັນຂີ່ລົດມີບໍ່ຢາກເມືອປານໃດພຸ້ນນະ ໄກເດ້. ມັນຂີ່ລົດເນາະ ຫຼິ້ນໆ ຊິເມືອສະຫວັນແຕ່ເຊົ້າພຸ້ນເນາະ. ຢາມໄດໂນເສົາ ຢາມມັນເປື່ອຍ ເມືອຢາມຫຍັງເກາະຢູ່ເມືອງຊົນຄັບ? ໄດໂນເສົາ ອີຫຍັງເກາະອັນນັ້ນນະ ພູມັງ ພູມັງ ໂອ່ງມັງເນາະ. ບໍ່ມັກຜັກນະ ຜັກອັນນີ້ ຜັກຫຍັງເກາະ ຜັກບັງທິນບໍ່? ມັນຂົມ ຕົວນັ້ນ ມັນຈະລາບປານີ້ ຕົວນີ້ກໍສະໄຕລາບປາເນາະ ແຕ່ວ່າດຽວນີ້ເອົາ ເມືອງນາຫາ ເມືອງໜອງສັກ ຫາກິນຈຳປາແບບຈຳແດງສະອາດ ມັນຈະຖ່າຍຄລິບໄວ້ ຄັກເລີຍ. ເພາະວ່າມັນມີແຕ່ທຳລາຍເຕັມແລ້ວ ກິນເຝີ ກິນເຂົ້າປຽກ. ກິນຕອນຈຸ ໄປສອງຄົນເນາະ ເພາະວ່າກິນນຳຫຼາຍ ສະໝັກຫຍັງກິນ ຄືໄປນຳຊ່າງມັນ ເພາະຊ່າງມັນໄປກິນເບຍ ມັນໄປກິນເບຍ ເນາະ ທຸກຄົນກິນເຂົ້າກັນ.